ທາງໄປຊຽງຂວາງ ທາງໄປໄຊສົມບູນຕ່າງໆ ພີ່ນ້ອງເນາະ ເຮົາຈະເຫັນແຫຼ່ງນ້ຳແບບຊີ້ຫຼາຍເດີ. ໂອ້ ບໍ່ຢຸດນະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. ເອົາ ວິດີໂອນີ້ບ່າວໂໜດໄດ້ພາພໍ່ແມ່ພີ່ນ້ອງມາທີ່ຫຼັກ 20 ນະ ຫຼັກ 20 ແຂວງບໍລິຄຳໄຊພີ່ນ້ອງເນາະ ເມືອງຄຳເກີດ ແຂວງບໍລິຄຳໄຊນັ້ນເອງ. ກ່ອນທີ່ຈະຮອດຫຼັກ 20 ບ່າວໂໜດຈະອັບເດດຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງສາກ່ອນ ເພາະວ່າບັນຍາກາດຕາມຖະໜົນຫົນທາງຢູ່ທາງເຂດນີ້ເປັນບັນຍາກາດທີ່ວ່າຢູ່ຕາມກາງຂຸນເຂົາພີ່ນ້ອງເນາະ ວິວຫຼັກລ້ານນັ້ນເອງ. ນີ້ຄືບັນຍາກາດລະຫວ່າງທາງພີ່ນ້ອງ ທີ່ເຮົາຈະເຂົ້າໄປຫຼັກ 20 ເມືອງຄຳເກີດ ແຂວງບໍລິຄຳໄຊພີ່ນ້ອງເນາະ. ເສັ້ນທາງເສັ້ນນີ້ເປັນເສັ້ນທາງສາຍຫຼັກນະ ທີ່ເຂົາເຈົ້າໃຊ້ເດີນທາງໄປຫຼັກ 20 ໄປດ່ານຊາຍແດນລາວຫວຽດນາມພີ່ນ້ອງເນາະ ກໍໃຊ້ເສັ້ນທາງເສັ້ນນີ້. ເຮົາມາໃນຊ່ວງນີ້ກໍຄືຊ່ວງລະດູຝົນພີ່ນ້ອງເອີຍເນາະ ບັນຍາກາດກໍຈະຂຽວງາມ ບັນຍາກາດດີພີ່ນ້ອງເນາະ. ໃນຊ່ວງລະດູຝົນຈະມີທະເລໝອກນະ ຕາມຫົວພູ ສາຍພູຫຼວງທີ່ວ່າຈະເຂົ້າໄປຮອດຫຼັກ 20 ຈະມີທະເລໝອກນະ. ມາປະມານເດືອນ 6 ເດືອນ 7 ຝົນຢູ່ທາງເຂດນີ້ກໍຈະຕົກພີ່ນ້ອງ ຕົກ ແຕ່ວ່າຕົກບໍ່ແຮງໃດ ຄ່ອຍໆ ພີ່ນ້ອງເອີຍ ຕົກແລ້ວກໍເຊົາ ຕົກແລ້ວກໍເຊົາເນາະ. ແຕ່ວ່າເຮັດໃຫ້ບັນຍາກາດຢູ່ທາງເຂດນີ້ດີພີ່ນ້ອງ ບັນຍາກາດຂຽວໄປໝົດເລີຍນະ. ຕາມຖະໜົນຫົນທາງກໍຊິມີຫົວພູຫີນບູນແບບຊີ້ພີ່ນ້ອງເນາະ ຈະເປັນໄຮ່ເປັນສວນຂອງຊາວບ້ານເຂົາເຈົ້ານຳນະ. ເອົາ ອັນນີ້ຄືວິວລະຫວ່າງທາງທີ່ບ່າວໂໜດແວ່ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ຈັກໜ້ອຍບ່າວໂໜດຈະເດີນທາງເຂົ້າໄປທີ່ບ້ານກອງລໍພີ່ນ້ອງເນາະ ທີ່ບ້ານກອງລໍ ແຂວງຄຳມ່ວນ. ເສັ້ນທາງເສັ້ນນີ້ເປັນເສັ້ນທາງສາຍຫຼັກທີ່ຈະເຂົ້າໄປຫວຽດນາມ ເຂົ້າໄປຫຼັກ 20 ເຂົ້າໄປໝູ່ບ້ານຕ່າງໆ ພີ່ນ້ອງ ຢູ່ເຂດຊົນນະບົດລາວ. ເປັນເສັ້ນທາງສາຍຫຼັກພູຢາງ ເພິ່ນຈະຮ້ອງວ່າລູບພີ່ນ້ອງເນາະ. ຈະມີພີ່ນ້ອງທາງຝັ່ງໄທ ນັກທ່ອງທ່ຽວທາງຝັ່ງໄທມາຫຼິ້ນມາທ່ຽວ ກໍມາເສັ້ນທາງເສັ້ນນີ້ແຫຼະພີ່ນ້ອງ. ເພິ່ນຈະຮ້ອງວ່າລູບນະ ລູບຄຳມ່ວນເນາະ ທີ່ເຊື່ອມຕໍ່ກັບແຂວງບໍລິຄຳໄຊນະ. ບັນຍາກາດຈະດີພີ່ນ້ອງເນາະ ເປັນເສັ້ນທາງແຫ່ງຂຸນເຂົາ ເລາະລຽບໄປຕາມຂຸນເຂົາແບບຊີ້ແຫຼະພີ່ນ້ອງ ບັນຍາກາດນະ. ໂອ້ຍ ທາງໜ້ານີ້ບັນຍາກາດບັກດີໆເລີຍ. ເຮົາມາໃນຊ່ວງນີ້ເປັນຊ່ວງທີ່ວ່າຝົນຕົກພີ່ນ້ອງ. ຖ້າວ່າໃຜມັກໃນການແອດເວັນເຈີ ມາຫຼິ້ນມາທ່ຽວໃນຊ່ວງໜ້າຝົນນີ້ ບ່າວໂໜດແນະນຳເລີຍວ່າໃຫ້ມາຫຼັກ 20 ນີ້ພີ່ນ້ອງ ຫຼືວ່າມາຂັບລົດໃນລູບນີ້ເນາະ ລູບຫຼັກ 20 ນີ້ ບັນຍາກາດດີພີ່ນ້ອງເອີຍ. ແນມໄປກໍມີແຕ່ຂຸນເຂົາພີ່ນ້ອງເນາະ ກັບບັນຍາກາດເຮືອນຊານຂອງຊາວບ້ານເຂົາເຈົ້າຢູ່ທາງເຂດນີ້ ເຂົາຢູ່ທ່າມກາງຂຸນເຂົາອີ່ຫຼີພີ່ນ້ອງ. ບ້ານແຖວເຂດນີ້ນີ້ເປັນໝູ່ບ້ານທີ່ວ່າພັດທະນາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ພັດທະນາເປັນທີ່ຮຽບຮ້ອຍແລ້ວ. ຊາວບ້ານເຂົາເຈົ້ານີ້ກໍມີໄຟຟ້າ ມີສັນຍານໂທລະສັບພີ່ນ້ອງ ເຂົາຢູ່ໃນແບບນີ້ນະ. ເສັ້ນຖະໜົນຫົນທາງກໍຊິເປັນຖະໜົນຫົນທາງລາດຢາງ ທີ່ມີບາງຊ່ວງທີ່ວ່າດີ ບາງຊ່ວງທີ່ວ່າເປ່ເພ ເພາະວ່າເສັ້ນທາງເສັ້ນນີ້ເປັນເສັ້ນທາງສຳລັບລົດຂົນສົ່ງ ແລ້ວກໍການເດີນທາງຂອງຄົນໃນເຂດນີ້ ເຂົາຈະໃຊ້ເສັ້ນທາງເສັ້ນນີ້ແຫຼະນະ. ລົດບັນທຸກໜັກກໍຊິແລ່ນຫຼາຍພີ່ນ້ອງ ຖ້າວ່າໃຜມາຫຼິ້ນມາທ່ຽວກໍລະມັດລະວັງນະ ລະມັດລະວັງຄວາມປອດໄພໃນການຂັບຂີ່ຕ່າງໆ. ທາງເຂດນີ້ນີ້ ຕ້ອງມາຊ່ວງເດືອນ 6 ເດືອນ 7 ເດືອນ 8 ເດືອນ 9 ພີ່ນ້ອງເນາະ ບັນຍາກາດຈະດີນະ. ຊ່ວງນັ້ນຈະມີນ້ຳຕົກ ທະເລໝອກຕາມຫົວພູຕ່າງໆ ພີ່ນ້ອງ. ແຕ່ວ່າບັນຍາກາດຊ່ວງລະດູໜາວກໍເປັນອີກແບບໜຶ່ງພີ່ນ້ອງ ຊ່ວງນັ້ນຈະມີແຕ່ລົມໜາວກັບທະເລໝອກຢູ່ທາງເຂດນີ້. ເອົາ ອັນນີ້ຄືເຮືອນຂອງຄົນຢູ່ທາງເຂດນີ້ ເຂົາກໍເປັນເຮືອນທີ່ວ່າທັນສະໄໝກວ່າເກົ່າແຫຼະພີ່ນ້ອງນະ ເປັນເຮືອນດິນ ເຮືອນກໍ່ ເຮືອນປູນທັງໝົດແຫຼະເນາະ. ບໍ່ແມ່ນລະເດ້ ເຮືອນໄມ້ຄືແຕ່ສະໄໝກ່ອນພີ່ນ້ອງເອີຍເນາະ. ຊັ້ນໜຶ່ງນີ້ເປັນໄມ້ນະ ຊັ້ນສອງເປັນໄມ້ພີ່ນ້ອງ ຊັ້ນສອງເປັນໄມ້ນະ ຊັ້ນລຸ່ມນີ້ເປັນດິນ ເປັນຄອນກຣີດແຫຼະ. ແຕ່ວ່າຄັກຢ່າງດຽວກໍຄືບັນຍາກາດໝູ່ບ້ານເພິ່ນນີ້ຢູ່ທ່າມກາງພູເຂົາ ຂ້າງຫຼັງນີ້ຈະເປັນພູເຂົາຫີນບູນ ເປັນເອກະລັກຂອງໝູ່ບ້ານພີ່ນ້ອງ ເປັນເອກະລັກຂອງໝູ່ບ້ານ. ຢູ່ຕາມເສັ້ນທາງທີ່ຈະເຂົ້າໄປຊາຍແດນລາວຫວຽດນາມ ຈະເຂົ້າໄປຫຼັກ 20 ຕ່າງໆ ພີ່ນ້ອງເນາະ. ມັນແມ່ນໝູ່ບ້ານນີ້ທີ່ວ່າບັນຍາກາດດີກວ່າໝູ່ ແຕ່ວ່າບ່າວໂໜດບໍ່ຮູ້ຊື່ບ້ານຄືກັນວ່າເປັນໝູ່ບ້ານຫຍັງພີ່ນ້ອງເອີຍເນາະ. ປ້າຍບ້ານເພິ່ນກໍບໍ່ມີເດີ. ດຽວຫາເບິ່ງກ່ອນ ດຽວຊິບອກພໍ່ແມ່ພີ່ນ້ອງອີກເທື່ອໜຶ່ງ. ໝູ່ບ້ານທາງເຂດນີ້ນີ້ເປັນໝູ່ບ້ານທີ່ພັດທະນາເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ, ພັດທະນາເປັນທີ່ຮຽບຮ້ອຍແລ້ວ. ມີສັນຍານໂທລະສັບ ມີໄຟຟ້າ ມີນ້ຳປະປາພີ່ນ້ອງ. ທາງເຂດນີ້ອາດຈະບໍ່ແມ່ນນ້ຳປະປາ ກໍເປັນນ້ຳສ້າງ ນ້ຳບາດານພີ່ນ້ອງເອີຍເນາະ. ພຸ້ນ ອັນນີ້ຄືທົ່ງໄຮ່ທົ່ງນາເພິ່ນ. ປ້າ ວິວບັກງາມໆເລີຍ ວິວບັກງາມໆພີ່ນ້ອງ ວິວງາມອີ່ຫຼີໃດ໋. ອາກາດກຳລັງດີພີ່ນ້ອງເອີຍ ອາກາດກຳລັງດີເນາະ. ເຮົາມາໃນຊ່ວງນີ້ກໍຊ່ວງທີ່ວ່າມີຝົນແດ່ ບໍ່ມີຝົນແດ່ພີ່ນ້ອງເອີຍ ເໝາະແກ່ການເດີນທາງນະ ອາກາດບໍ່ຮ້ອນ. ສະບາຍດີແມ່ ໄປທາງເດີ? ໂອ້ ໄປຊິດເບັດບໍ່ນີ້? ໂອ້ ໄປຫາກິນ. ໂອ້ ແມ່ນ ໄກບໍ່ນີ້? ໄກບໍ່? ໂອ້ ຍ່າງໄປເດ້ພີ່ນ້ອງ. ບ່າວໂນດມາສອງຄົນກໍເລີຍຊ້ອນເພິ່ນໄປບໍ່ໄດ້ນະ. ເອົາ ອັນນີ້ຄືວິຖີຊີວິດຂອງຜູ້ເຖົ້າຢູ່ທາງເຂດເມືອງບໍລິຄຳໄຊ ແຂວງບໍລິຄຳໄຊພີ່ນ້ອງ ຢູ່ທາງເຂດນີ້. ສາຍພູນີ້ເປັນສາຍພູຫຼວງພີ່ນ້ອງ ທີ່ວ່າເຊື່ອມຕໍ່ກັບປະເທດຫວຽດນາມນະ ແລ້ວກໍຂັ້ນລາວກັບຫວຽດນາມນຳ. ແຕ່ວ່າບ່າວໂນດບໍ່ຮູ້ຄືກັນວ່າສາຍພູນີ້ຊື່ສາຍພູແນວໃດ. ຖ້າວ່າເຮົາມາໃນຊ່ວງນີ້ນີ້ ເຮົາຈະເຫັນນ້ຳຕົກເດີ ຕາມຫົວພູຕ່າງໆ ພີ່ນ້ອງ ເຫັນນ້ຳຕົກນະ. ຖ້າຊ່ວງຝົນບັນຍາກາດກໍຈະດີແດ່ພີ່ນ້ອງເນາະ ນ້ຳຕົກທະເລໝອກນະ. ຖ້າວ່າເຮົາມາໃນຊ່ວງຍາມໜາວພີ່ນ້ອງເນາະ ຫຼືວ່າຊ່ວງລະດູແລ້ງ ທາງເຂດນີ້ຈະບໍ່ມີນ້ຳຕົກເລີຍ. ເອົາ ເສັ້ນທາງທີ່ວ່າເຮົາຈະໄປກະຊິເປັນເສັ້ນທາງແບບນີ້ແຫຼະພີ່ນ້ອງເນາະ ຂຶ້ນໄປຕາມຂຸນເຂົາພີ່ນ້ອງເອີຍນະ. ຊັນຂຶ້ນ ຊັນຂຶ້ນໄດ໋ ສູງຂຶ້ນ ສູງຂຶ້ນພີ່ນ້ອງ. ເສັ້ນທາງມັນກະຊິມີຫວ່າງເປ່ເພແດ່ ຊິມີຫວ່າງດີແດ່ນະ. ຖ້າໃຜຂີ່ລົດຈັກກະຊິໄດ້ປຽບພີ່ນ້ອງເອີຍ ຖ້າວ່າໄປຂີ່ລົດໃຫຍ່ກະຊິຊ້າແດ່ເດີ. ບັນຍາກາດຂຸນເຂົາ ບັນຍາກາດດີ ຍອມຮັບວ່າບັນຍາກາດດີອີ່ຫຼີພີ່ນ້ອງເນາະ. ເບິ່ງແລ້ວຢາກຄືທາງພາກເໜືອຂອງລາວພີ່ນ້ອງ. ເສັ້ນທາງທີ່ເຮົາໄປນີ້ເປັນເສັ້ນທາງທີ່ວ່າເຊື່ອມຕໍ່ໄປໄຊສົມບູນກໍໄດ້ໃດ໋ພີ່ນ້ອງ ຫຼືວ່າຈະເຂົ້າຊຽງຂວາງບໍ່ ຫຼືວ່າຊິໄປຜົ້ງສາລີບໍ່ ພີ່ນ້ອງກໍໃຊ້ເສັ້ນທາງເສັ້ນນີ້ເນາະ ໃນການເດີນທາງນະ. ເປັນເສັ້ນທາງເຊື່ອມຕໍ່ຫາກັນໄດ້ ເປັນເສັ້ນທາງລາດຢາງພີ່ນ້ອງ ເສັ້ນທາງດີ ແຕ່ວ່າຕ້ອງໄດ້ຜ່ານຂຸນເຂົາ ຂຶ້ນເຂົາ ລົງຄ້ອຍຕ່າງໆ ພີ່ນ້ອງເອີຍເນາະ ຕ້ອງໄດ້ຜ່ານເຫວນະ ຜ່ານມຸມງາມໆ ຜ່ານວິວບັນຍາກາດງາມໆນະ ໃຊ້ເສັ້ນທາງເສັ້ນນີ້ເດີ. ຖ້າວ່າໃຜຢາກຂຶ້ນໄປຊຽງຂວາງ ໄປແຂວງໄຊສົມບູນພີ່ນ້ອງເນາະ ໃຊ້ເສັ້ນທາງເສັ້ນນີ້ໄດ້. ປາດໂທ້ ວິວທິວທັດທຳມະຊາດພີ່ນ້ອງ ບັກງາມໆເລີຍອັນນີ້ ປາດໂທ້ ງາມອີ່ຫຼີນີ້ພີ່ນ້ອງເອີຍເນາະ. ດຽວຈອດເບິ່ງວິວກ່ອນນະ. ພຸ້ນ ນ້ຳຕົກ ນ້ຳຕົກຕົກລົງຢູ່ພຸ້ນເນາະ ເປັນທານນ້ຳທັງໝົດເລີຍໄດ໋ ຢູ່ທາງຫົວພູນີ້ເນາະ. ແຕ່ວ່າທາງເຂດນີ້ເພິ່ນຍັງບໍ່ໄດ້ພັດທະນາເປັນສະຖານທີ່ທ່ອງທ່ຽວນະ ສຳລັບນ້ຳຕົກພີ່ນ້ອງເນາະ ຫຼືວ່າການຂີ່ສະລິງຕ່າງໆນີ້ກະຍັງບໍ່ຫຼາຍພີ່ນ້ອງເນາະ ຈະມີແຕ່ຢູ່ໃນພູຜາມ່ານຫັ້ນເນາະ ຕາມຖະໜົນຫົນທາງທີ່ເຮົາຈະເຂົ້າໄປນີ້ແຫຼະນະ. ກະວິວກະດີໄປອີກແບບຢູ່ທາງນັ້ນພີ່ນ້ອງ ບໍ່ວ່າຈະເປັນພູເຂົາຫີນບູນເດີ ສະຫຼັບຊັບຊ້ອນກັນໄປ. ແຕ່ວ່າກ່ຽວກັບນ້ຳຕົກນີ້ ບ່າວໂນດກໍຍັງບໍ່ມີຂໍ້ມູນຄືກັນ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ. ບັນຍາກາດລະຫວ່າງທາງພີ່ນ້ອງ ທີ່ຈະເຂົ້າໄປຫຼັກ 20 ຫຼືວ່າຈະເຂົ້າໄປບ້ານກອງຫຼໍ່ ແຂວງຄຳມ່ວນເນາະ ເປັນບັນຍາກາດທີ່ວ່າງາມອີ່ຫຼີພີ່ນ້ອງເອີຍນະ. ໂອ້ໂທ້ ຍັງບໍ່ທັນຮອດບ້ານກອງຫຼໍ່ຢູ່ພີ່ນ້ອງ ດຽວນີ້ກໍປະມານ 13 ນາລິກາແລ້ວເນາະ. ດື່ມດ່ຳກັບບັນຍາກາດສາກ່ອນພີ່ນ້ອງ ແລ້ວຈຶ່ງເຂົ້າໄປ. ອັນນີ້ກໍຄືວິວລະຫວ່າງທາງອີກຫວ່າງໜຶ່ງທີ່ວ່າບ່າວໂນດແນະນຳນະ ຖ້າວ່າໃຜມາຫຼິ້ນມາທ່ຽວນະ ແວ່ຖ່າຍຮູບໄດ້ພີ່ນ້ອງ. ບັກງາມໆເລີຍ ມີທັງນ້ຳຕົກນະ ມີທັງທະເລໝອກໃນຊ່ວງນີ້ພີ່ນ້ອງນະ. ຖະໜົນຫົນທາງກະເປັນຖະໜົນຫົນທາງທີ່ວ່າຄ່ອນຂ້າງດີແຫຼະພີ່ນ້ອງເນາະ. ຖ້າວ່າໃຜໃຊ້ເສັ້ນທາງເສັ້ນນີ້ໃນການຂັບລູບແຂວງບໍລິຄຳໄຊກັບແຂວງຄຳມ່ວນພີ່ນ້ອງເນາະ ກະຊິເຫັນບັນຍາກາດແບບຊີ້ແຫຼະນະ ເປັນບັນຍາກາດວິວຫຼັກລ້ານ. ງາມ ບ່າວໂນດບອກເລີຍວ່າງາມມາໃນຊ່ວງນີ້ພີ່ນ້ອງເນາະ. ຕາມແຄມທາງກໍຊິມີທົ່ງໄຮ່ທົ່ງນາ ມີໄຮ່ມີສວນຂອງຊາວບ້ານເຂົາເຈົ້ານະ ທີ່ເຂົາເຈົ້າມາຢູ່ນີ້. ບາງຄົນເຂົາກໍມາເຮັດເຮືອນເຮັດຊານຢູ່ພີ້ເລີຍເດ້ພີ່ນ້ອງນະ ບໍ່ໄດ້ເມືອເຮືອນເມືອຊານພີ່ນ້ອງ ເປັນເຮືອນຫຼັງໃຫຍ່ໆເລີຍນະ. ແຕ່ສຳລັບເຂົາເຈົ້າແລ້ວ ເຂົາຈະຮ້ອງວ່າຖຽງເດ້ພີ່ນ້ອງເນາະ ຖຽງໄຮ່ຖຽງສວນຖຽງນາເຂົາເຈົ້ານະ. ເພາະວ່າຂ້າງຫຼັງນີ້ກໍຊິເປັນສວນມັນສຳປະຫຼັງນະ ເປັນສວນຢາງພີ່ນ້ອງນະ ເປັນສວນຢາງ. ຢູ່ທາງເຂດນີ້ເຂົາຈະປູກຢາງກັບມັນນະ ສ່ວນຫຼາຍກັບເຂົ້າພີ່ນ້ອງ. ຈະບໍ່ມີໄດ໋ອັນຕົ້ນຢາງບົງຄືຢູ່ທາງເມືອງນອງພີ່ນ້ອງ ທາງເຂດນີ້ບໍ່ມີນະ. ສວນແຂມຢູ່ທາງເຂດນີ້ກໍບໍ່ມີຄືກັນພີ່ນ້ອງເອີຍນະ ບໍ່ມີຄືກັນເດີ. ເພາະວ່າມັນໄກຈາກປະເທດຫວຽດນາມປະມານ 60 ຫາ 70 ກິໂລແມັດພີ່ນ້ອງ. ສະນັ້ນເຂົາຈະບໍ່ໄດ້ປູກນະ ສະນັ້ນເຂົາຈະບໍ່ໄດ້ປູກກັນ. ເອົາ ເດີນທາງກັນຕໍ່ພີ່ນ້ອງ. ບັນຍາກາດຢູ່ປະເທດລາວໃນຊ່ວງນີ້ກໍເປັນບັນຍາກາດທີ່ວ່າດີ ເປັນບັນຍາກາດແບບທຳມະຊາດແບບເດີມໆເດີພີ່ນ້ອງ ບໍ່ໄດ້ປຸງແຕ່ງນະ ບໍ່ໄດ້ເປັນຈັດເປັນສະຖານທີ່ທ່ອງທ່ຽວໃຫ້ຄົນມາຫຼິ້ນມາທ່ຽວພີ່ນ້ອງ. ແຕ່ວ່າເປັນບັນຍາກາດລະຫວ່າງທາງ ເປັນຂຸນເຂົາ ເປັນຫວ່າງຫາຢູ່ຫາກິນຂອງຊາວບ້ານເຂົາເຈົ້າ ເປັນສວນເປັນໄຮ່ຂອງຊາວບ້ານເຂົາເຈົ້າ. ອັນນີ້ຄືທຳມະຊາດແບບເດີມໆເດີພີ່ນ້ອງ ທຳມະຊາດແບບເດີມໆນະ. ບໍ່ມີບ້ານພັກເດີທາງເຂດນີ້ ທາງທີ່ບ່າວໂນດກຳລັງເຂົ້າໄປນະພີ່ນ້ອງ ບໍ່ມີໂຮມສະເຕ ບໍ່ມີບ້ານພັກນະ ຈະເປັນທິວທັດລະຫວ່າງທາງແບບຊີ້ແຫຼະ. ນີ້ຄືທິວທັດລະຫວ່າງທາງ ຖະໜົນຫົນທາງກໍຄືເຫັນແລ້ວພີ່ນ້ອງເນາະ ມັນກໍຊິມີບາງຊ່ວງດີ ບາງຊ່ວງບໍ່ດີນະ ເປັນຂຸມເປັນບໍ່ ແຕ່ວ່າເຂົາເຈົ້າກໍແປງຢູ່ຕະຫຼອດພີ່ນ້ອງ ເຂົາກໍແປງຢູ່ຕະຫຼອດເດ້. ໂອ້ ເຮົາມາຢູ່ພຸ້ນພີ່ນ້ອງ ເຫັນແຕ່ພູເຂົາຫີນບູນນະ ກໍແມ່ນລະຫະ ພູເຂົາໜ່ວຍນັ້ນແຫຼະ ທີ່ເຮົາມານະ. ເອົາ ບາດນີ້ກໍຊິຂຶ້ນໄປເລື້ອຍໆເດ້ ຂຶ້ນໄປເລື້ອຍໆ ຂຶ້ນໄປເລື້ອຍໆ ພີ່ນ້ອງ. ເສັ້ນທາງເສັ້ນນີ້ນີ້ເຊື່ອມຕໍ່ສະຖານທີ່ທ່ອງທ່ຽວຫຼາຍໆໝ່ອງພີ່ນ້ອງເນາະ ເຊັ່ນ ສະຖານທີ່ທ່ອງທ່ຽວຫຼັກໆນະ ກໍຄືພູຜາມ່ານພີ່ນ້ອງ. ຫວ່າງນັ້ນຈະມີຊິບລາຍນະ ໃຫ້ນັກທ່ອງທ່ຽວໄດ້ຫຼິ້ນ ແຕ່ວ່າບ່າວໂນດກໍບໍ່ຮູ້ລາຄາຄືກັນວ່າຈະເທົ່າໃດແຫຼະ ມາໃນປັດຈຸບັນເດີ. ແລ້ວກໍຊິມີຖ້ຳມັງກອນພີ່ນ້ອງ ແລ້ວກໍຊິມີຫຼາຍໆອີກສະຖານທີ່ທ່ອງທ່ຽວທີ່ວ່າເໝາະນະແກ່ການມາຫຼິ້ນມາທ່ຽວ. ນັກທ່ອງທ່ຽວສ່ວນຫຼາຍກໍຊິເປັນນັກທ່ອງທ່ຽວຕ່າງປະເທດ ແລ້ວກໍພີ່ນ້ອງທາງຝັ່ງໄທນະ ມາຫຼິ້ນມາທ່ຽວຢູ່ຝັ່ງລາວກໍຫຼາຍພີ່ນ້ອງ ຫຼາຍເດ້. ຊ່ວງລະດູໜາວນີ້ເຮົາຈະເຫັນນັກທ່ອງທ່ຽວເພິ່ນຂັບລົດຈັກລູບວົນໄປແບບຊີ້ແຫຼະພີ່ນ້ອງເນາະ ຂັບລົດຈັກຕາມຖະໜົນຫົນທາງຊີ້ໄປເປັນກຸ່ມເປັນກ້ອນກັນມ່ວນພີ່ນ້ອງເນາະ. ໃນຊ່ວງນັ້ນ ມີນັກທ່ອງທ່ຽວທາງຝັ່ງໄທແດ່ ແລ້ວກະມີນັກທ່ອງທ່ຽວຕ່າງປະເທດແດ່ນະ ທີ່ເຂົາມາຫຼິ້ນມາທ່ຽວທາງພີ້ພີ່ນ້ອງ. ນີ້ ອັນນີ້ຄືບັນຍາກາດຕົວຈິງເລີຍພີ່ນ້ອງເນາະ ລະຫວ່າງທາງທີ່ເຮົາເຂົ້າໄປ ໝູນກ້ອງໄປທາງໃດກະບັນຍາກາດກະງາມດີພີ່ນ້ອງເອີຍ ບັນຍາກາດວິວຫຼັກລ້ານ. ແຕ່ວ່າກະມາຫຼິ້ນມາທ່ຽວກະລະມັດລະວັງໃນການຂັບຂີ່ພີ່ນ້ອງ ເພາະວ່າເສັ້ນທາງເສັ້ນນີ້ເປັນເສັ້ນທາງແຫ່ງຂຸນເຂົານະ ເຂົາຈະມີປ້າຍເຕືອນຢູ່ຕະຫຼອດດອກພີ່ນ້ອງ ວ່າໃດອັນຕະລາຍນະ. ໂຄ້ງທາງໜ້ານີ້ເປັນໂຄ້ງອັນຕະລາຍພີ່ນ້ອງ ເປັນໂຄ້ງທີ່ວ່າຊັນໜ້ອຍໜຶ່ງນະ ຊັນໜ້ອຍໜຶ່ງ ແລ້ວກະຊິເປັນໂຄ້ງຫັກສອກ. ບາງຄົນບໍ່ເຄີຍມາເສັ້ນທາງນີ້ກະລະມັດລະວັງເດີພີ່ນ້ອງ ການຂັບຂີ່ລົດຕ່າງໆ. ນີ້ເປັນໂຄ້ງແບບຊີ້ແຫຼະເນາະ ເຮົາແນມກັນບໍ່ເຫັນເລີຍນະ ກະຊິເປັນຂຸມເປັນບໍ່ແດ່ນະພີ່ນ້ອງ ກະບໍ່ວ່າກັນດອກເນາະ ເພາະວ່າລົດບັນທຸກລົດແຮ່ຕ່າງໆ ກະໃຊ້ເສັ້ນທາງເສັ້ນນີ້ອອກໄປຫວຽດນາມ. ໂອ້ຍ ສະອອນ ສະອອນທິວທັດທຳມະຊາດພີ່ນ້ອງເນາະ ສະອອນທິວທັດທຳມະຊາດ ສະອອນຄົນຢູ່ທາງເຂດນີ້ ເຂົາໄດ້ຢູ່ທ່າມກາງຂຸນເຂົານະ. ເຂດນີ້ເປັນເຂດທີ່ວ່າເຂົາພັດທະນາເປັນທີ່ຮຽບຮ້ອຍແລ້ວ ມີໄຟຟ້າ ແຕ່ລະໝູ່ບ້ານນີ້ມີໄຟຟ້າ ມີສັນຍານໂທລະສັບພີ່ນ້ອງ. ແຕ່ວ່າຊ່ວງລະດູຝົນກະຊິຍາກແດ່ນະ ແຕ່ບາງບ້ານອອກມາບໍ່ໄດ້ ນ້ຳຖ້ວມພີ່ນ້ອງ ຫຼັກໆກໍຄືນ້ຳຖ້ວມ ເພາະວ່າທາງເຂດນີ້ນີ້ໃກ້ຫ້ວຍ ໃກ້ເຊຕ່າງໆ ພີ່ນ້ອງເນາະ ໃກ້ເຊຕ່າງໆ ກໍເລີຍວ່າເຮັດໃຫ້ນ້ຳຖ້ວມນະ. ບາງຄົນກໍອອກມາບໍ່ໄດ້ ບາງໝູ່ບ້ານເດີ ບາງໝູ່ບ້ານກໍໄປສະດວກສະບາຍພີ່ນ້ອງ. ນີ້ຄືທິວທັດລະຫວ່າງທາງພີ່ນ້ອງ ກ່ອນຈະໄປຮອດພູຜາມ່ານ ອີກປະມານ 6 ຫາ 7 ກິໂລ ບ່າວໂນດກໍຈະຮອດພູຜາມ່ານແລ້ວພີ່ນ້ອງ. ເຮົາຕ້ອງໄດ້ຜ່ານພູເຂົາໜ່ວຍນີ້ໄປສາກ່ອນ. ເປັນພູສູງພີ່ນ້ອງເອີຍເນາະ ເປັນພູສູງ ເປັນພູສູງຊັນເດ້. ໂອ້ ພູເຂົາຫີນບູນທາງໜ້ານີ້ ວ້າ ຄັກໆເລີຍພີ່ນ້ອງ ພູເຂົາຫີນບູນທາງໜ້ານີ້. ພູໜ່ວຍນີ້ນີ້ເປັນພູທີ່ເຮົາແນມມາແຕ່ໄກໆຫັ້ນແຫຼະພີ່ນ້ອງເນາະ. ພູໜ່ວຍນີ້ເປັນສາຍພູດຽວກັນນະ. ສາຍພູນີ້ຈະເປັນສາຍພູທີ່ວ່າຕິດຈອດກັບປະເທດຫວຽດນາມພຸ້ນແຫຼະພີ່ນ້ອງເອີຍເນາະ. ແລ້ວວ່າ ແລ້ວກະຈົນຮອດ ແລະເປັນສາຍພູທີ່ວ່າຮອດເມືອງຄຳເກີດ ແຂວງບໍລິຄຳໄຊ ຫຼືວ່າຫຼັກ 20 ນັ້ນເອງພີ່ນ້ອງ. ອາກາດ ມາຮອດພີ້ອາກາດມັນຈະໜາວແດ່ເດ້ພີ່ນ້ອງ ຈະເຢັນແດ່ນະ ອາກາດຈະປ່ຽນໄປເລີຍ. ເພາະວ່າເຂດນີ້ຍັງເປັນເຂດທີ່ວ່າຍັງອຸດົມສົມບູນ ປ່າໄມ້ ແລະ ສັດປ່າຢູ່ທາງເຂດນີ້ຍັງມີຫຼາຍພີ່ນ້ອງເອີຍເນາະ. ຕອນບ່າວໂໜດມາຊຸດກ່ອນໆນີ້ເຫັນໄກ່ປ່າພີ່ນ້ອງເອີຍ ອອກມາແຕ່ປ່ານະ ເຫັນໄກ່ປ່າອອກມາ ຖືວ່າຍັງເປັນເຂດທີ່ອຸດົມສົມບູນຫຼາຍ. ຊ່ວງນີ້ເປັນຊ່ວງລະດູຝົນພີ່ນ້ອງເອີຍ ບັນຍາກາດກໍຈະດີແດ່ນີ້ ຕາມຖະໜົນຫົນທາງທີ່ເຮົາຈະເຂົ້າໄປພູຫົວໝານ ຫຼືວ່າຈະເຂົ້າໄປຫຼັກ 20 ຕ່າງໆ ກໍຊິມີນ້ຳໄຫຼແບບຊີ້. ອັນນີ້ຄືນ້ຳຈາກທຳມະຊາດ ຈາກຫົວພູຕ່າງໆ ພີ່ນ້ອງເອີຍເນາະ ທີ່ມັນໄຫຼລົງມາໃນຊ່ວງນີ້. ບັນຍາກາດດີພີ່ນ້ອງ ແນະນຳແຫຼະ ໃຜຢາກມາຫຼິ້ນມາທ່ຽວກໍມາໄດ້ເດີພີ່ນ້ອງເອີຍເນາະ. ເພິ່ນເປີດເປັນສະຖານທີ່ທ່ອງທ່ຽວນະ. ໂອ້ຍ ທາງສູງຊັນຂະໜາດ. ໂອ້ ໄຫຼມາແຕ່ນີ້ເອງນີ້ ນ້ຳຕົກ. ໂອ້ ຢ້ານລົດ ຂໍໂທດຂໍອະໄພນຳພີ່ນ້ອງເອີຍເນາະ ວ່າຈະໄປຈອດຖ່າຍທຳນ້ຳຕົກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກະຈອດບໍ່ໄດ້ພີ່ນ້ອງ ລົດຫຼາຍໂພດ ມີແຕ່ລົດບັນທຸກໝົດ ທັງໝົດເລີຍ. ນີ້ຄືນ້ຳຕົກລະຫວ່າງທາງທີ່ເຮົາຈະເຂົ້າໄປພູຜາໝານພີ່ນ້ອງ ຫຼືວ່າຈະເຂົ້າໄປຫຼັກ 20 ເນາະ. ເຮົາມາໃນຊ່ວງນີ້ ເຮົາກໍຈະໄດ້ເຫັນນ້ຳຕົກພີ່ນ້ອງ. ອັນນີ້ຄືແຫຼ່ງນ້ຳທຳມະຊາດນະ ທີ່ໄຫຼມາແຕ່ຫົວພູຢູ່ເທິງພຸ້ນພີ່ນ້ອງເອີຍເນາະ ໄຫຼມາແຕ່ຫົວພູຢູ່ເທິງພຸ້ນແຫຼະ. ຈະພົບເຫັນແຕ່ໃນຊ່ວງລະດູຝົນເທົ່ານັ້ນເດີພີ່ນ້ອງ. ຖ້າວ່າຊ່ວງແລ້ງນະ ຊ່ວງລະດູແລ້ງ ຊ່ວງລະດູໜາວ ມັນຈະບໍ່ມີນ້ຳໄຫຼລົງມາ ແຕ່ວ່າບັນຍາກາດກະຊິດີໄປອີກແບບ ດີໄປຄົນລະແບບພີ່ນ້ອງເອີຍເນາະ. ອັນນີ້ຄືແຫຼ່ງນ້ຳທຳມະຊາດເດີ. ເອົາ ດຽວມາຖ່າຍທຳໃກ້ໆໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ດົນໆຈຶ່ງໄດ້ມາເສັ້ນທາງເສັ້ນນີ້ພີ່ນ້ອງ ບ່າວໂໜດກໍບໍ່ໄດ້ຄ່ອຍຂຶ້ນມາທາງນີ້ຈັກເທື່ອນະ ກໍເລີຍວ່າ ເອົ້າ ມາເທື່ອໜຶ່ງກະໄດ້ມາຖ່າຍທຳນ້ຳຕົກທຳມະຊາດແບບຊີ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ອັນນີ້ຄືແຫຼ່ງນ້ຳທຳມະຊາດເດີ. ກໍບັກຄັກໆເລີຍພີ່ນ້ອງເອີຍ. ເຮົາເດີນທາງໄປທາງເຂດພາກເໜືອຂອງລາວ ຫຼືວ່າທາງພາກໃຕ້ຂອງລາວ ທີ່ວ່າເປັນເຂດພູດອຍພີ່ນ້ອງ ເຮົາຈະພົບເຫັນແຫຼ່ງນ້ຳທຳມະຊາດແບບຊີ້ຫຼາຍພີ່ນ້ອງເນາະ ເຊັ່ນ ທາງໄປຊຽງຂວາງ ທາງໄປໄຊສົມບູນຕ່າງໆ ພີ່ນ້ອງເນາະ ເຮົາຈະເຫັນແຫຼ່ງນ້ຳແບບຊີ້ຫຼາຍເດີ. ອັນນີ້ຄືແຫຼ່ງນ້ຳທຳມະຊາດທີ່ໄຫຼມາແຕ່ຫົວພູ. ບັນຍາກາດກຳລັງດີພີ່ນ້ອງ ແນະນຳເດີ ໃຜຢາກມາຫຼິ້ນມາທ່ຽວມາຫຼິ້ນໄດ້ພີ່ນ້ອງເອີຍເນາະ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍ. ພີ່ນ້ອງ ຖ້າວ່າໃຜມາກະຂີ່ລົດລະມັດລະວັງເນາະ ເພາະວ່າເປັນບາງຊ່ວງເທົ່ານັ້ນທີ່ວ່າຖະໜົນຫົນທາງເປ່ເພ ບາງເທື່ອກໍລົດເພິ່ນກໍເພຕາມຖະໜົນຫົນທາງແບບຊີ້ແຫຼະພີ່ນ້ອງ. ອັນນີ້ຄືບັນຍາກາດນະ ລະຫວ່າງທາງທີ່ວ່າເຮົາມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໃນຊ່ວງລະດູຝົນນີ້ ບອກເລີຍວ່າທາງເຂດນີ້ນີ້ອັນຕະລາຍໃນການຂັບຂີ່ລົດຕ່າງໆ ພີ່ນ້ອງ ເພາະວ່າມັນຈະເປັນຖະໜົນລື່ນ ຖະໜົນມື່ນ ລົງຄ່ອຍຊັນໆໄປແບບຊີ້ນີ້ກໍມື່ນປະລືດປະລືດແຕ່ຂີ້ຕົມເລີຍພີ່ນ້ອງເອີຍນະ. ມາກະຂັບລົດກະລະມັດລະວັງກັນພີ່ນ້ອງ ມາເປັນກຸ່ມແຮ່ງມ່ວນພີ່ນ້ອງ ຖ້າເປັນຫຍັງກໍຊ່ອຍເຫຼືອກັນນະ ຕາມເສັ້ນທາງນີ້. ແຕ່ວ່າເສັ້ນທາງແບບຊີ້ກໍບໍ່ໄດ້ໄກຈາກບ້ານຄົນ ບໍ່ໄດ້ໄກຈາກເມືອງໃຫຍ່ເດ້ພີ່ນ້ອງເນາະ ເພາະວ່າຕາມຖະໜົນຫົນທາງກໍຊິມີຜູ້ຄົນຂັບຕະຫຼອດພີ່ນ້ອງ ເສັ້ນທາງນີ້ 24 ຊົ່ວໂມງນະ ເຂົາທ່ຽວຕະຫຼອດ ເຂົາໄປຕະຫຼອດພີ່ນ້ອງເອີຍ 24 ຊົ່ວໂມງເລີຍແຫຼະ. ໂອ້ ຖະໜົນຫົນທາງກໍຊິເປ່ເພແດ່. ອັນນີ້ຄືລາວກັນຕົກເພິ່ນເຮັດໃໝ່ເດ້ ແຕ່ເມື່ອກ່ອນບໍ່ມີພີ່ນ້ອງ ລາວກັນຕົກໂຕນີ້ ລາວກັນຕົກເຮັດຍາວໆລົງໄປນີ້ບໍ່ມີແຕ່ເມື່ອກ່ອນນະ ແຕ່ມາໃນປັດຈຸບັນນີ້ມີແລ້ວ ແຕ່ວ່າກໍເປ່ເພແດ່ແຫຼະ ຖືກລົດຕຳກໍມີແບບຊີ້. ໂອ້ ມັນແຄບເນາະ ມັນຫັກສອກເລີຍຢູ່ຫວ່າງນີ້ພີ່ນ້ອງ. ເອົາ ເຮົາມາຕາມເຂດນີ້ກໍເພິ່ນກໍກຳລັງແປງຖະໜົນຫົນທາງໃໝ່ນະ. ໂອ້ ຢ້ານມື່ນເດ້. ເອົາເລີຍ ຈັ່ງແຊບ. ເອົາ ຄ່ອຍໆໄປເດີພີ່ນ້ອງ ຫວ່າງນີ້ສູງຊັນອີ່ຫຼີ. ເສັ້ນທາງນີ້ເພິ່ນກຳລັງແປງໃໝ່ ເພິ່ນກຳລັງແປງໃໝ່ ເພາະວ່າຖ້າບໍ່ແປງນີ້ໄປມາບໍ່ໄດ້ພີ່ນ້ອງ. ໃນຊ່ວງຝົນນີ້ແຮ່ງມື່ນແຮ່ງເປ່ເພເລີຍ. ຊິໄດ້ຂັບຂີ່ຄ່ອຍໆໄປແຫຼະພີ່ນ້ອງເອີຍ. ອໍ ສູງຊັນອີ່ຫຼີ. ເສັ້ນທາງພູແບບຊີ້ນີ້ ໄລຍະທາງນີ້ປະມານ 10 ປາຍກວ່າກິໂລພີ່ນ້ອງ ປະມານ 11 12 ກິໂລເດີ ແຕ່ລົງມາແຕ່ພູຜາມ່ານ ລົງມາແຕ່ຫົວພູກໍຊິປະມານນັ້ນ ປະມານ 10 ປາຍກວ່າກິໂລ. ໂອ້ ລົດເມ ອັນນີ້ຄືລົດເມມາແຕ່ຊຽງຂວາງ ລົດເມມາແຕ່ຊຽງຂວາງພີ່ນ້ອງເອີຍ. ໜ້າຈະເປັນຊຽງຂວາງ ບໍລິຄຳໄຊເນາະ ມາເສັ້ນທາງນີ້. ໂອ້ ດຽວນີ້ມັນກໍຊິມີນີ້ແຫຼະນີ້ ມີແວ່ນໃຫ້ເບິ່ງແຫຼະພີ່ນ້ອງເອີຍເນາະ ມີແວ່ນໄວ້ແຍງແຫຼະຕາມຖະໜົນຫົນທາງນະ. ໃຜຢາກຈອດແຍງກໍແຍງໄດ້ເດີ ຖ້າວ່າລົດບໍ່ຫຼາຍ ຖ້າລົດຫຼາຍແລ້ວຢ່າຈອດແຍງເດ້ ຢ້ານພີ່ນ້ອງ. ໂອ້ ນ້ຳຕົກ ນີ້ສຽງນ້ຳຕົກນີ້ຢູ່ໃກ້ໆນີ້ເລີຍ. ໂອ້ຍ ຢາກຈະຈອດຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ແຕ່ວ່າອັນຕະລາຍຖະໜົນຫົນທາງນີ້ແຫຼະພີ່ນ້ອງ ໃນຊ່ວງນີ້ເນາະ. ຂໍໂທດຂໍອະໄພນຳນະ ທີ່ວ່າຖ່າຍບໍ່ລະອຽດເດີ. ເຂົາກໍຈອດຕາມຫົວພູແບບຊີ້ໄປເລີຍເນາະ ເຂົາຈອດລົດເນາະ. ຫຼືວ່າລົດທາງໜ້າມັນເປ້ມັນເພບໍ່ເນາະ ມັນໄປບໍ່ໄດ້ບໍ່ ຫຼືວ່າແນວໃດພີ່ນ້ອງ. ໂອ້ ມັນແຫຍ່ກັນ. ເຮົາຕ້ອງຫາຫວ່າງຫຼີກກ່ອນ ຢູ່ຕົງນີ້ເນາະ. ເອົາ ນີ້ຄືການສັນຈອນນະ ລະຫວ່າງທາງພີ່ນ້ອງ ທີ່ເຮົາຈະລົງໄປພູຜາມ່ານ ໄປຫຼັກ 20 ຕ່າງໆ ກະຊິແບບນີ້ແຫຼະ ການສັນຈອນເນາະ. ຄ່ອຍປ່ຽນກັນຂຶ້ນກັນລົງພີ່ນ້ອງເອີຍ ເພາະວ່າເສັ້ນທາງເສັ້ນນີ້ເປັນເສັ້ນທາງທີ່ວ່າແຄບ ແລ້ວກະຊິເປັນເສັ້ນທາງທີ່ວ່າອັນນັ້ນແດ່ ເປັນເສັ້ນທາງທີ່ວ່າຄົດໂຄ້ງແດ່ ຕາມຫົວພູໄປພີ່ນ້ອງ. ປາດໂທ້ ລົດບັນທຸກນີ້ແລ່ນກັນປະມານຫຼາຍຄັນເຕີບເລີຍພີ່ນ້ອງ ໝົດມື້ນະເນາະ 24 ຊົ່ວໂມງນະ. ໂອ້ ບໍ່ຢຸດແລ້ວ. ເສັ້ນທາງຂຶ້ນມາກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ໂອ້ ບັກຍັງຍາກເລີຍນະ. ຂາຍເຄື່ອງໄປນຳເນາະ. ໂດຍ. ຫາເງິນໄປພ້ອມ. ປາໂຕ ຍາກເຕີບພີ່ນ້ອງ. ຈຸເຈົ້າມາຖ້າແກ່ລົດບໍ່? ເອົາລົດອັນນີ້ບໍ່ແກ່? ໂອ້ ຍັງບໍ່ແພ້ລົດໄຖເນາະ. ລົດຈັກແຮງກໍຢ່າພີ່ນ້ອງເອີຍ ກໍຊິບໍ່ແພ້ລົດໄຖຄືເກົ່ານະ ກໍຊິບໍ່ແພ້ລົດໄຖຄືເກົ່າ. ຂ້ອຍໄປກ່ອນ ຂ້ອຍໄປກ່ອນ. ໄປເລີຍ ຖາມໄດ້ກໍບໍ່ໄດ້ຖາມ. ປາດໂທ້ ໝົດສາຍເລີຍ ໝົດສາຍເລີຍພີ່ນ້ອງເອີຍ. ເປັນເສັ້ນທາງທີ່ວ່າອັນຕະລາຍ ເສັ້ນທາງອັນຕະລາຍຫຼາຍເດ້. ໂອ້ ຄາຢູ່ນີ້ເຕັມເລີຍ. ບ່າວໂນດຄິດວ່າຍັງສອງສາມຄັນເທື່ອ ແທ້ເລຍຕິດກັນສັບລາບເລີຍພີ່ນ້ອງ ເປັນກິໂລພຸ້ນແຫຼະ. ເອົາ ດຽວມາເບິ່ງນຳກັນວ່າລົດຕິດແຕ່ພູຜາມ່ານນີ້ ແຕ່ໃສຫາໃສພີ່ນ້ອງເອີຍເນາະ. ລົດໄຖຄູໂບຕ້າຢູ່ຝັ່ງໄທ ທີ່ວ່າພີ່ນ້ອງຝັ່ງລາວເຮົາເອົາມາຂາຍເນາະ ເອົາມາໄວ້ແກ່ລົດ ເຂົາເຈົ້າກໍມາຮັບຈ້າງແກ່ລົດຂຶ້ນພູຜາມ່ານພີ່ນ້ອງເນາະ. ກໍຖືວ່າໄດ້ເງິນຫຼາຍເຕີບໄດ໋ນະ. ກໍຍັງຄາຢູ່ຫຼາຍຄັນຢູ່ພີ່ນ້ອງເນາະ. ປາໂຕ ເພາະວ່າທາງມັນເປ່ເພນະ ໄປມາກໍຍາກ. ຢູ່ທາງເຂດນີ້ນີ້ ເຂົາເຈົ້າມາຂາຍຂອງກິນພ້ອມ ບາງຄົນກໍມາຂາຍນ້ຳ ມາຂາຍຂອງກິນ ພີ່ນ້ອງເອີຍ. ເພາະວ່າເຂົາເຈົ້າຮູ້ວ່າຊ່ວງລະດູນີ້ລົດຈະຄາຫຼາຍເນາະ. ພລິກວິກິດເປັນໂອກາດຂອງຊາວບ້ານເຂົາເຈົ້າຢູ່ທາງເຂດນີ້. ປາໂຕ ເອົ້າ ຍັງຊິຍາວຕໍ່ໄປຢູ່ດອກພີ່ນ້ອງເອີຍ ຍັງຊິຫຼາຍຄັນຢູ່ທີ່ວ່າເຂົາຍັງບໍ່ທັນໄດ້ຂຶ້ນມາເນາະ. ປາ ລຽນສັບຫຼາບເລີຍ ພຸ້ນ ຈົນຮອດໂນນພຸ້ນເລີຍ. ສ່ວນຫຼາຍກະຊິເປັນລົດຫວຽດນາມແດ່ ລົດລາວແດ່ ພີ່ນ້ອງ ທີ່ວ່າເຂົາເຈົ້າຄາຢູ່ນີ້ ກະຊິເປັນລົດແກ່ແຮ່ເດີ ສ່ວນຫຼາຍພີ່ນ້ອງ ລົດແກ່ແຮ່ ແລ້ວກະຊິເປັນລົດສົ່ງສິນຄ້າ ເປັນໝາກທຸລຽນພີ່ນ້ອງເນາະ ທຸລຽນທາງຝັ່ງໄທສົ່ງໄປຂາຍຫວຽດນາມເດີ. ກະຊິມີຢູ່ເປັນຕູ້ຄອນເທນເນີນີ້ກະແມ່ນພີ່ນ້ອງ ແລ້ວກະຊິມີສິນຄ້າຈາກຫວຽດນາມເຂົ້າມາສົ່ງຢູ່ລາວເດ້. ອັນນີ້ຄືສິນຄ້າຫວຽດນາມ. ອໍ ໂຕ ໝົດມື້ກໍບໍ່ໄດ້ໄປດອກພີ່ນ້ອງເອີຍ ແບບຊີ້ນີ້ ບອກເລີຍວ່າໝົດມື້ກໍບໍ່ໄດ້ໄປນະ. ຖ້າວ່າໃຜຂີ່ລົດໃຫຍ່ອອກມາທາງນີ້ນີ້ແມ່ນຢູ່ເບິດມື້ແຫຼະພີ່ນ້ອງເນາະ. ປາ ຈົນຮອດພີ້ ຖືວ່າຕິດຍາວເຕີບ ຕິດຢູ່ປະມານ 5-6 ກິໂລພຸ້ນແຫຼະພີ່ນ້ອງ ແຕ່ຫົວພູພູຜາມ່ານລົງມາເລີຍນະ ຈົນມາຮອດທາງແວ່ທີ່ວ່າຈະເຂົ້າໄປບ້ານກອງຫຼໍ່ພີ່ນ້ອງເນາະ ອາດຈະກາຍໄປນັ້ນອີກກໍມີນະ. ໂອ້ ມາຮອດອັນນີ້ເລີຍພີ່ນ້ອງ ມາຮອດທາງແວ່ໄປບ້ານກອງຫຼໍ່ນີ້ເລີຍ ມາຮອດດ່ານຕຳຫຼວດພີ້. ໂອ້